ບາຍດີພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ປ່ຽນບັນຍາກາດໃນຍາມທ່ຽງວັນເນາະ ໄດ້ມາອັບເດດຢູ່ຮ້ານຂາຍລົດຈັກເນາະ ລົດຈັກໄຟຟ້າແດ່ ລົດຈັກທຳມະດາແດ່. ເຈົ້າຂອງຮ້ານເພິ່ນໄດ້ຕິດຕໍ່ຫາ ຢາກໃຫ້ມາຖ່າຍທຳອັບເດດເນາະ ໂຄສະນາຂາຍ. ໄປເບິ່ງນຳກັນເນາະ ຊິໄປຖາມເພິ່ນວ່າລາຄາມັນເທົ່າໃດເນາະ. ບໍ່ ລາວຖາມໝົດສອງແລ້ວໄປ ຊາກແຕ່ລະຄົນບອກລາວເຂົ້າໃຈ. ສະບາຍດີ ສະບາຍດີ ສະບາຍດີເນາະ. ໂອ້ ອັນນີ້ຂໍຖາມກໍແມ່ນ ຂໍສຳພາດກໍແມ່ນເນາະ ແຕ່ວ່າອັນລະ ເຈົ້າຂາຍລົດນີ້ມັນມີຈັກຊະນິດເນາະ? ໂດຍ. ມີລົດຈັກທຳມະດານີ້ ລົດຈັກກິນນ້ຳມັນ ລົດຈັກໄຟຟ້າແມ່ນບໍ່? ໂດຍ ໂດຍ ລົດຈັກ 110 ລົດຈັກເວັບໄອ. ໂດຍ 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 125 ກໍມີໝົດ. ໂອ້ ອັນລຸ້ນໄຟຟ້ານີ້ກັບລຸ້ນໃຫຍ່ລຸ້ນນ້ອຍມີໝົດເນາະ? ໂດຍ ໂດຍ ມີ ໂດຍ ຄົນຜູ້ຍິງ ຄົນຜູ້ຊາຍ ໂອ້ ຜູ້ເຖົ້ານ້ອຍ ຄົນແມ່ລູກມີໝົດ. ໂດຍ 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 ອັນນີ້ລະຢາກຖາມວ່າເລື່ອງລາຄາລະ ເຮົາຊິຕິດເບີເຈົ້າໃສ່ຢູ່ນີ້ ເວລາ FC ເຮົາ ຫຼືວ່າອັນນັ້ນນະ ເພື່ອນເຮົາສົນໃຈເນາະ. ໂດຍ ໂດຍ. ລາງຄົນເຂົາກໍມີເງິນສົດ ບາງຄົນກໍບໍ່ມີເງິນສົດ ຍັງບໍ່ພໍ ແລ້ວກໍຢາກໄດ້ເຂົາ ລະມາຕິດຕໍ່ທາງເຈົ້າເລີຍ. ໂດຍ ໂດຍ ຕິດຕໍ່ມາແລ້ວຄ່ອຍໃຫ້ ໂດຍ ອັນລຸ້ນຖືກແລ້ວໃຫ້ຄັນລະແສນ. ໂດຍ ໂດຍ ໂດຍ. ເອົາຄ່ານ້ຳກິນນ້ຳກິນໃນຄັນລະ 200,000. ໂດຍ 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 ເພາະວ່າທາງເຮົານີ້ລະ ມີແຕ່ໄດ້ມາອັບເດດ ອັນວິວໃຫ້ຊື່ໆ ແລ້ວເລື່ອງລາຄາແລ້ວເຈົ້າເວົ້າເອງ. ໂດຍ ໂດຍ. ລະຊິຕິດເບີເຈົ້ານີ້ໄປແລ້ວ ຂ້ອຍຈະເອົາເບີນຳເຈົ້າໄວ້ເດີ. ໂດຍ ໂດຍ. ຊ່ວຍດຽວເດ້. ໂດຍ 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 ເພາະວ່າເຮົາກະ ມັນລະເພິ່ນລະບ່ອນລະຂາຍລົດຈັກເນາະ ຮ້ານລົດຈັກນີ້ມັນກະຫຼາຍຮ້ານ. ມັນກະມີຫຼາຍຮ້ານ ຫຼາຍຮ້ານ ຫຼາຍບ່ອນ ແລ້ວກະເລື່ອງລາຄາກະ ການບໍລິຫານ ການບໍລິການກະແຕກຕ່າງກັນເນາະ. ບາງຄົນກະເຈົ້າຂອງຂາຍລົດກະ ບາງຄົນກະໄດ້ຍິນຢູ່ວ່າເວົ້ານຳແຂກລະບໍ່ມ່ວນນະ ເວົ້ານຳແຂກບໍ່ມ່ວນ. ໂດຍ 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 ໂດຍ. ເບີໂທກໍມີເດີນີ້. ໂດຍ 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 ໂດຍ. ຮ້ານຂາຍລົດຫຼັກ 3 ນີ້. ມັນຂຶ້ນກັບວ່າ ມັນກໍມີປັດໄຈແບບວ່າຄົນລາວເຮົານີ້ລະ ແຕ່ວ່າເຂົາມີເງິນເນາະ ສົມມຸດເຂົ້າມາແລ້ວລະ ເຈົ້າຂອງຮ້ານຫັ້ນນະ ບໍລິການບໍ່ດີ ຖາມຫຍັງກໍບໍ່ຢາກບອກ ແລ້ວແບບນັ້ນ ເຮັດເພິ່ນໜ້າບືນໜ້າເຄັ່ງ. ຖາມເອົາກໍໄດ້ ບໍ່ເປັນຫຍັງ. ໂດຍ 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 ໂດຍ. ຖາມຫຍັງກໍໄດ້ ຖາມໄວ້ກໍໄດ້ ໂດຍ ບໍ່ເປັນຫຍັງ. ຜູ້ສາວມາແລ້ວຊິແຖມຜູ້ບ່າວໃຫ້. ໂດຍ ໂດຍ. ຜູ້ບ່າວມາແລ້ວຊິແຖມເມຍໃຫ້ໄດ້ນີ້. ໂດຍ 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 ຜູ້ສາວແຖມໃຫ້ໄດ້ນີ້ນະ. ໂດຍ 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 ໂດຍ. ອັນນີ້ນະທ່ານຜູ້ຊົມເອີຍ ຖ້າວ່າ FC ເນາະ ຫາກຮູ້ເຫັນ ຢາກສົນໃຈແລ້ວ ຢາກໄດ້ລົດໄຟຟ້າໃຫ້ລູກໄປໂຮງຮຽນບໍ່ ເພາະວ່າປັດຈຸບັນນີ້ກະ ມັນ ເພິ່ນບໍ່ໃຫ້ນັກຮຽນນັ້ນຂີ່ລົດຈັກເນາະ ບໍ່ໃຫ້ນັກຮຽນຂີ່ລົດຈັກໄປການ ກະລົດໄຟຟ້າລະກະຊິໄດ້ຢູ່ ລົດໄຟຟ້າລະໄດ້ຢູ່ ລະກະຕິດຕໍ່ມາທາງຮ້ານເພິ່ນນີ້ເດີ ຮ້ານເພິ່ນຢູ່ລະ ສະຖານທີ່ລະຕັ້ງຢູ່ຂ້າງທາງ ຄັນມາທາງເມືອງເຊບັ້ງໄຟ ຖືວ່າຊ້າຍມື ລະກາຍທາງຂຶ້ນຕະຫຼາດຫຼັກ 3 ມາໜ້ອຍໜຶ່ງ ກໍເຊິ່ງດຽວກັບທາງຂຶ້ນໂຕຊອຍທຳອິດເນາະ ຂຶ້ນຕະຫຼາດຫຼັກ 3 ນີ້ນະ ບໍ່ແມ່ນຊອຍຊຸບເປີມາດເດີ ບໍ່ແມ່ນຊອຍຊຸບເປີມາດ ນີ້ລະລົດເພິ່ນນີ້ເດີນະ ລົດເພິ່ນນີ້ມີແຕ່ຄັນໃໝ່ໆງາມໆ ທ່ານຜູ້ຊົມເອີຍ ມີແຕ່ຄັນໃໝ່ໆ ມາເລືອກຊື້ເລືອກຫາເອົາເດີ ມາເລືອກຊື້ເລືອກຫາເອົາ ເລື່ອງລາຄາລະມັນຕິດຕໍ່ຫາເພິ່ນເອງ ເພິ່ນໃຈດີດີເດີ ແມ່ຄ້າເພິ່ນໃຈດີນະ ຄັນວ່າສົນໃຈເນາະ ຊິເອົາເປັນຂອງຂວັນປີໃໝ່ເນາະ ໂດຍ ບາງຄົນ ບາງຄົນກໍລູກເຕົ້າໄປທຳງານຕ່າງປະເທດ ປະເທດເມືອງໄທ ປີໃໝ່ເນາະ ຢາກມາຢາມບ້ານ ແລ້ວກະມາຊື້ລົດອັນນີ້ເປັນຂອງຂວັນປີໃໝ່ເດີ ໃຫ້ລູກໃຫ້ຫຼານ ໃຫ້ພໍ່ໃຫ້ແມ່ ມັນມີທຸກຊະນິດ ລົດໄຟຟ້າລຸ້ນນ້ອຍ ລົດໄຟຟ້າລຸ້ນນ້ອຍລະເປັນຄືຈັ່ງຊີ້ ມາເລືອກຊື້ເລືອກຫາເອົາເດີ ມັກສີໃດ ສີດຳ ສີຟ້າ ສີຂາວ ສີຫຍັງ ມີສາລະພັດ ມີແຕ່ຄັນງາມໆ ເຈົ້າຂອງເພິ່ນກະທັງສວຍທັງງາມເດ້ ເຈົ້າຂອງນີ້ກະໄດ້. ໂດຍ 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 ຮະ ໝົດແລ້ວນະ ຍັງ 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 ຍັງບໍ່ໄດ້ຖ່າຍລົດແຕ່ລະຄັນເດີ. ອັນນີ້ ແລະ ອັນນີ້ມັນເປັນລົດໄຟຟ້າລຸ້ນໃຫຍ່ເດີ ລົດໄຟຟ້າລຸ້ນໃຫຍ່. ອັນນີ້ລະບໍ່ໄດ້ເຕີມນ້ຳມັນ ບໍ່ໄດ້ເຕີມນ້ຳມັນ ສາກໄຟລູກດຽວ ສາກໄຟລູກດຽວ ສາກໄຟລູກດຽວ. ນີ້ ອັນນີ້ກະແມ່ນໝົດເດີນີ້ເດີ. ອັນນີ້ລະມັນລົດໄຟຟ້າລຸ້ນໃຫຍ່ ມີຫຼາຍ ຫຼາກຫຼາຍເນາະ ມາເລືອກຊື້ເລືອກຫາເອົາເດີ. ຮ້ານເພິ່ນນີ້ລະກະບໍ່ໃກ້ບໍ່ໄກເດີ ຢູ່ຊາຍຂົວກັບຕະຫຼາດຫຼັກ 3 ເຊິ່ງດຽວກັບຊອຍທີ 1 ຂຶ້ນຕະຫຼາດຫຼັກ 3 ລະຢູ່ ຄັນມາແຕ່ວົງວຽນຫຼັກ 2 ລະຊິຢູ່ຊ້າຍມື ຄັນມາທາງເມືອງເຊບັ້ງໄຟລະຢູ່ຂວາມື. ແນວໃດກະຢ່າເນາະ ຊິຕິດເບີໂທໃສ່ນຳຊ່ອງຂອງພໍ່ບ້ານພາເລາະນີ້ເດີ ຕິດຕໍ່ຫາເພິ່ນເອງ ລະຄົມລາຄາ ເພິ່ນກະຊິມີໂປຣໂມຊັນຢູ່ເນາະ. ທາງອັນນັ້ນ ທາງແມ່ຄ້າພໍ່ຄ້າເພິ່ນນີ້ກະ ປີໃໝ່ເພິ່ນກະຊິມີໂປຣໂມຊັນ ລະຄົມລາຄາແລ້ວລະເປັນກັນເອງ ຕິດຕໍ່ລົມກັບເພິ່ນເອງເລີຍເດີ. ໂອ້ຍ ໄປທຳງານເນາະ ຢູ່ປະເທດເພື່ອນບ້ານເໝິດປີ ຕົວຢ່າງນະ ກັບມາກະບໍ່ຫຼາຍ ຫາໄດ້ລົດຄັນໜຶ່ງບໍ່ເນາະ. ຊື້ໄປແລ້ວລະກະ ໂດຍ ໂດຍ ມີເງິນຫາກະມາຫາເຮົາໂດ ໂດຍ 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 ອັນນີ້ລະ ເພິ່ນກະໃຈດີ ໃຈດີ ບໍລິການ ເອົາໃຈລູກຄ້າ ເອົາໃຈລູກຄ້າເລີຍເດີ. ຫຼາຍ ອັນໃດບໍ່ມັກບໍ່ຄັກອັນໃດກະຖາມເພິ່ນໄດ້ ເພິ່ນມີອີຫຍັງໂປຣໂມຊັນຫຼາຍອັນຫຼາຍຢ່າງປີໃໝ່ນີ້ເດີ. ມາ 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 ຮ້ານບໍ່ໃກ້ບໍ່ໄກເດີ. ນັ້ນລະ ເອົ້າ ທັງໝົດທັງມວນນັ້ນກະ ການຖ່າຍທຳນີ້ກະຊິພໍປະມານນັ້ນລະເນາະ ແຕ່ວ່າໃຫ້ຮູ້ໃຫ້ເຫັນ ແຕ່ວ່າປະເພດລົດມັນມີຫຼາຍລຸ້ນ ຫຼາຍຫຼາກຫຼາຍສີ ມັກໂຕໃດແລ້ວກະຕິດຕໍ່ຫາເພິ່ນ. ຫາກະມາໃໝ່ໄດ້ແຖວນີ້ ແມ່ນ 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 ໃໝ່ໆ ອຽມໆ ເລີຍນະ ເລີຍ ແມ່ນ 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 ມີເສື້ອມີໝວກແຖມໃຫ້ພ້ອມ. ໂດຍ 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 ຈະມັນກະຮັບປະກັນປີໜຶ່ງໃຫ້ເດີ. ເພິ່ນເວົ້າວ່າຄັນລະຊື້ລົດຈັກຄັນໜຶ່ງ ແລ້ວເພິ່ນກະມີໝວກກັນນັອກເນາະ ໝວກກັນກະທົບເນາະ ແລ້ວກະໂປຣໂມຊັນເພິ່ນມີຫຼາຍຢ່າງເດີ. ຄັນຜູ້ໃດມີລູກນ້ອຍເນາະ ມີລູກນ້ອຍແລ້ວຢາກແອບຢາກຮຽນລົດຖີບເນາະ ລົດຖີບນ້ອຍ ນ້ອຍ ນ້ອຍ ນ້ອຍສຸດມີ ໃຫຍ່ກະມີ ຫຼາຍອັນຫຼາຍຢ່າງ ແລ້ວແຕ່ມັກໃຜມັກມັນເນາະ. ລາງຄົນກະຢາກໄດ້ລົດຈັກ ໂອ້ ລູກເຮົາບໍ່ທັນໄດ້ໃຫຍ່ ບໍ່ທັນໄດ້ໃຫຍ່ນີ້ ເຮົາກະເອົາລົດຖີບໃຫ້ກ່ອນເນາະ ເອົາລົດຖີບໃຫ້ໄປຮ່ຳໄປຮຽນ. ນັ້ນລະ ມີຫຼາກຫຼາຍ ຫຼາກຫຼາຍຊະນິດ. ອັນນີ້ຄືລົດ ອັນນີ້ລະຄືລົດວ່າໄຟຟ້າເດີ ຜູ້ໃດຢາກ ຄົນສູງອາຍຸເນາະ ຄົນສູງອາຍຸ ຫຼືວ່າຂັບລົດອັນນັ້ນບໍ່ໄດ້ແລ້ວ ແລ້ວກະຂັບລົດອັນນີ້ ມາເລືອກຊື້ເລືອກຫາເອົາເດີທ່ານຜູ້ຊົມເດີ. ຢູ່ຊົນນະບົດເຮົາລະກະໄດ້ແຕ່ຄຸຍຫຼິ້ນ ຫຼືວ່າໄປໄຮ່ໄປສວນນັ້ນແຫຼະ. ນີ້ງາມ ງາມ ງາມ ເລື່ອງງາມນີ້ຫາຍຫ່ວງເລີຍ ທ່ານຜູ້ຊົມເອີຍ. ນີ້ ເລື່ອງງາມຫາຍຫ່ວງເລີຍ ຄັນໃດກໍມີແຕ່ຄັນງາມໆ ເອີຍ ເດີ ມາ ມາ ລອງຂັບເບິ່ງນີ້ ຂັບຮຽບຮ້ອຍເນາະ. ໂອ້ ມີເບຣກອີກນີ້. ໂອ້ ຖອຍຫຼັງກໍໄດ້. ຄືແລ້ວ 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 ຖອຍຫຼັງ ຄືແລ້ວ ເອົາມາ ໄດ້ໝົດເນາະ. ໄດ້ໝົດ. ເອົາຈັກຄັນມາ ເອົາມາສົ່ງເມຍຕະຫຼາດຍາມຕອນເຊົ້າ. 16 ລ້ານ. 16 ລ້ານເດ້ທ່ານຜູ້ຊົມ. ໂອ້ຍ ແບັດເຕີຣີທົນບໍ່? ບໍ່ໄດ້ແພງປານໃດໄດ໋. ໄດ້ຈັກຫຼັກໄປນີ້ເນາະ? ໄປໄດ້ 65 ກິໂລ. ໂອ້ 65 ກິໂລພຸ້ນເດ້ເນາະ. 65 ກິໂລ ມັນກໍ ກາຍກວ່າເຊ ໂລມັນກໍ 60 ປາຍຫຼັກ. ເຊມີແຕ່ 35 ຫຼັກເນາະ. ໃສ່ໝວກໄປ 32. ໂອ້ ຕິດຕາມມາໄດ້ ຮ້ານເພິ່ນຢູ່ຂ້າງວັດຕາດເນາະ. ນີ້ ສະອອນ ສະອອນຫຸ່ນມັນງາມ ຫຸ່ນງາມຫວາ. ນີ້ ນີ້ ຕອນນີ້ໄປທ່ຽວເລ່ນຂອງນີ້. ໂດຍ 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 ໂອ້ຍ ຄັກ ຄັກ ຄັກຫຼາຍ ຄັກຫຼາຍ. ສີແດງ. ໄປ ຄັນຄືຢູ່ບ້ານເຮົາເລີຍ ມັນຈະເລີນແນ່ລະ ໄປຕະຫຼາດເນາະ. ໄປຕະຫຼາດ ນັ້ນລະ ໄປແຄມຂອງ. ໄປເລາະຫຼິ້ນແຄມຂອງ ເອົາລູກເອົາເຕົ້າໄປຫຼິ້ນໄປທ່ຽວ ແມ່ນລະ ໄດ້ລູກໄດ້ເຕົ້າໄປຫຼິ້ນໄປທ່ຽວ. ຫຼາກຫຼາຍເນາະ ຫຼາກຫຼາຍ. ຖອຍຫຼັງກໍໄດ້ ໄດ້ລົດນີ້ໄດ້ ຖອຍໄດ້. ມີເລກບໍ່? ມີ. ໂອ້ ມີຄັນເກຍຢູ່ ຖອຍໜ້າຖອຍຫຼັງເນາະ. ໄປໜ້າໄປຫຼັງ. ມີ ຂາດຽວ ມີຫຍັງ. ຊ້ອນໄວ້ປະມານສອງຄົນບໍ່ ໄປຕະຫຼາດ? ສາມຄົນກໍໄດ້ນີ້. ສາມຄົນໄດ້ພີ່ນ້ອງ. ສາມຄົນໄດ້. ໂອ້ ສາມຄົນໄດ້. ອັນນີ້ລຸ້ນໃຫຍ່ນີ້ ເອົາໄປແກ່ນ້ຳແຂງກໍໄດ້ນີ້ ຕອນນີ້ເດີ. ສົ່ງເຄື່ອງສົ່ງຂອງກໍໄດ້ນະ ທ່ານຜູ້ຊົມ. ນີ້ເຈົ້າລະທຶກໂຕນີ້ ແປັກ ແປັກ ເຈົ້າໄດ້ເງິນແລ້ວມາເອົາໂຕນີ້. ເພິ່ນນີ້ອາຊີບ ໃສ່ເຄື່ອງຫຼາຍໆເດີ. ຄອບຄົວເພິ່ນລະອາຊີບ ຕື່ນເຊົ້າມາລາວມາຂາຍເຄື່ອງຫັ້ນນະ ເຄື່ອງຕະຫຼາດນະ ແຕ່ເດິກໆ ຜູ້ນີ້ລະໃສ່ຕ່າງເຄື່ອງນະ ຕ່າງຜັກນະ ໃສ່ມັງແຂງ. ຕ່າງໜໍ່ໄມ້ ຕ່າງຜັກ ຕ່າງອີ່ຫຍັງຕ່າງໆ ເມຍລາວຂາຍເຄື່ອງ. ໃສ່ນ້ຳມັນນະ. ຕິດກວ່າໃສ່ນ້ຳມັນເດ້. ລົດບາຍັນມັນບໍ່ໄດ້ກິນນ້ຳມັນເລີຍ.